ສະບາຍດີເນາະ, ມື້ນີ້ເຮົາກະຊິມາແນະນຳກ່ຽວກັບການນຳໃຊ້ລະບົບເນາະ, ລະບົບບໍລິຫານຂໍ້ມູນໂຄງການເນາະ ຫຼືວ່າ ODA ເນາະ ຫຼື ODAMIS ເຮົາຫັ້ນແຫຼະເນາະ. ເຊິ່ງມັນຈະມີຂັ້ນຕອນແນວໃດເນາະ, ເຮົາກະມາເບິ່ງໄປນຳກັນເນາະ. ກ່ອນອື່ນເຮົາກະລັອກອິນເຂົ້າໄປໃນລະບົບກ່ອນເນາະ. ພາກສ່ວນເມືອງແຂວງກະແມ່ນເຂົ້າຕາມຢູເຊີ ແລ້ວກະລະຫັດຜ່ານທີ່ວ່າແອດມິນໄດ້ກຳນົດໃຫ້ຫັ້ນເນາະ. ເຂົ້າມາເນາະ, ເຂົ້າມາກະຈະປາກົດເຫັນໜ້າຕ່າງຂອງລະບົບເປັນດັ່ງນີ້ເນາະ. ມັນກະຈະມີ ໜຶ່ງ ແມ່ນຂໍ້ມູນໂຄງການ, ສອງ ຂຶ້ນແຜນປີເນາະ ແລະ ຕິດຕາມໂຄງການເນາະ, ສາມ ແມ່ນຄົ້ນຫາໂຄງການເນາະ. ເຊິ່ງຟັງຊັນທີໜຶ່ງແມ່ນຂໍ້ມູນໂຄງການເນາະ, ເປັນແນວໃດເນາະ, ລອງເຂົ້າມາເບິ່ງເນາະ. ເຂົ້າມາໜ້າຕ່າງຂໍ້ມູນໂຄງການ ມັນກໍຈະໂຊໜ້າຕ່າງຂຶ້ນມາປະມານນີ້ເນາະ. ເຮົາມາສັງເກດເບິ່ງຟາກຂວານີ້ເນາະ, ມັນກໍຈະມີອອບຊັນໃຫ້ເຮົາເລືອກເນາະ, ເປັນການຄົ້ນຫາໂຄງການແຫຼະເນາະ. ສົມມຸດຍົກຕົວຢ່າງ ອັນນີ້ເຮົາເຂົ້າຢູເຊີແອດມິນເນາະ, ມັນກໍຈະຟິກໃຫ້ເຮົາວ່າເປັນກະຊວງສຶກສາທິການ ແລະ ກິລາເລີຍເນາະ. ຄັນວ່າແມ່ນເມືອງແຂວງເຂົ້າ ມັນກໍຈະຟິກອັນນີ້ໃຫ້ເຮົາເນາະ. ແຕ່ອັນນີ້ເຮົາລອງຄລິກຄົ້ນຫາເບິ່ງເນາະ, ມັນກໍຈະອອກມາລວມເລີຍ ໂຄງການທີ່ວ່ານອນໃນກະຊວງສຶກສານີ້ເນາະ. ແລ້ວກໍມັນຈະມີຫຼາຍຢ່າງໃຫ້ເຮົາເລືອກ ແລ້ວກໍຄົ້ນຫາໄດ້ເນາະ. ຕົວຢ່າງປະເພດການຮ່ວມມືເນາະ ເປັນແບບໃດ, ການຮ່ວມມືສອງຝ່າຍ ຫຼາຍຝ່າຍບໍ ຫຼືວ່າຄົ້ນຫາຕາມຜູ້ໃຫ້ທຶນບໍ ອອສເຕຣເລຍບໍ EU ຝຣັ່ງ ເຢຍລະມັນ ອິນເດຍ ອີ່ຫຍັງຕ່າງໆເນາະ, ມັນກໍຈະມີໃຫ້ເຮົາຢູ່ນີ້ເນາະ. ຄົ້ນຫາຕາມລະຫັດໂຄງການ, ຊື່ໂຄງການເນາະ, ສະຖານະໂຄງການ, ເລກທີ MOU ບໍ, ມື້ເລີ່ມ ມື້ປິດເນາະ, ເຮົາສາມາດຄົ້ນຫາໄດ້ເນາະ. ຄົ້ນຫາແລ້ວມັນກໍຈະອອກມາໂຊຢູ່ນີ້ເນາະ, ຕາມນີ້ເນາະ. ເນາະ ມາສັງເກດເບິ່ງ ໜ້າຕ່າງທີ່ວ່າມັນດຶງມາໂຊນີ້ ມັນກໍຈະມີເນາະ ລຳດັບລະຫັດໂຄງການເນາະ, ລະຫັດໂຄງການ MPI ບໍ, ຊື່ຫຍໍ້ຂອງໂຄງການ, ຊື່ໂຄງການເປັນພາສາລາວບໍ ເນາະ. ແລ້ວກໍມັນຈະມີຂໍ້ມູນຫຼາຍໆຢ່າງທີ່ວ່າມາໂຊຢູ່ນີ້ເນາະ, ເລກທີບົດບັນທຶກ, ລົງວັນທີ, ຮູບແບບໂຄງການ ອີ່ຫຍັງຕ່າງໆເນາະ. ມີຜູ້ໃຫ້ທຶນ, ມີຈຳນວນເງິນທຶນທີ່ວ່າຊ່ວຍເຫຼືອເນາະ, ທຶນສົມທົບລັດຖະບານບໍ ອີ່ຫຍັງຕ່າງໆ, ແລ້ວກະອັນນີ້ຄິດເປັນເປີເຊັນເນາະ. ຍົກຕົວຢ່າງໂຄງການນີ້ ມີເງິນທັງເບິດ 7 ລ້ານໂດລາບໍ, ໃຊ້ຈ່າຍໄປ 6 ລ້ານ 8, ມັນກະຄິດມາເປັນເປີເຊັນໃຫ້ເລີຍວ່າ 97 ເປີເຊັນແລ້ວເນາະ ທີ່ວ່າຈ່າຍເງິນໄປເນາະ. ໂຕນີ້ຈ່າຍອີ່ຫຍັງຕ່າງໆເນາະ. ໜ້າຕ່າງນີ້ກໍຊິມີສ່ຳນີ້ເນາະ, ກໍມີແຕ່ວ່າສັງເກດເບິ່ງເອົາເນາະ. ອັນນີ້ເປັນໂຄງການທີ່ວ່າມີການບັນທຶກແລ້ວ, ມີການດຳເນີນການໄປແລ້ວເນາະ, ກໍຈະມາໂຊຢູ່ນີ້ເນາະ. ຫຼືວ່າເຮົາຢາກເລືອກເຈາະຈົງເຂົ້າໄປອີກ, ເຮົາກໍພຽງແຕ່ມາຄລິກເລືອກເນາະ. ສົມມຸດວ່າກົມການເງິນບໍ ຈັ່ງຊີ້ ບໍ່ມີເນາະ, ກົມແຜນການຊີ້ເນາະ, ກໍຈະໂຊຂຶ້ນມາ. ກົມຈັດຕັ້ງພະນັກງານເນາະ, ບໍ່ມີເນາະ. ສຶກສາກ່ອນໄວຮຽນ, ກວດກາ, ບໍ່ມີເນາະ. ຄັນວ່າເຮົາບໍ່ເລືອກຫຍັງ ສະແດງວ່າມັນຈະຄົ້ນຫາລວມໃຫ້ເຮົາເລີຍເນາະ, ປະມານນີ້ເນາະ. ອັນນີ້ເປັນໂຄງການທີ່ວ່າມັນມີຢູ່ແລ້ວເນາະ, ແລ້ວເຮົາຕ້ອງການຄົ້ນຫາ, ເຮົາຕ້ອງການຢາກເບິ່ງເນາະ. ແລ້ວມາບັດນີ້ ກໍລະນີທີ່ວ່າເຮົາຢາກຕື່ມໂຄງການໃໝ່ເນາະ, ເຮົາຊິເຮັດແນວໃດເນາະ? ອາຈານສັງເກດເບິ່ງຢູ່ລຸ່ມນີ້ເນາະ, ຄຳວ່າຄຳສັ່ງນີ້ເນາະ, ມັນຈະມີຄຳສັ່ງຕື່ມໃໝ່, ມີດັດແກ້, ມີລຶບ, ມີຍົກເລີກເນາະ. ຄັນເຮົາຕ້ອງການທີ່ຈະຕື່ມໂຄງການໃໝ່, ເຮົາກໍມາຄລິກໃສ່ວ່າຕື່ມນີ້ເນາະ. ເຂົ້າມາປຶບເນາະ, ເຂົ້າມາມັນກໍຈະປາກົດໜ້າຕ່າງນີ້ຂຶ້ນມາເນາະ. ສັງເກດເບິ່ງທາງຟາກຊ້າຍນີ້ ມັນກໍຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເນາະ, ມີແປດຢ່າງເນາະ. ມັນກໍຈະມີຂໍ້ມູນພື້ນຖານ, ອົງປະກອບ, ເປົ້າໝາຍ, ແຜນພັດທະນາແບບຍືນຍົງບໍ, ຖະແຫຼງການວຽງຈັນ, ແຜນຄາດຄະເນເນາະ, ຈຸດປະສົງແລະຜົນໄດ້ຮັບ ແລ້ວກະ MOU ເນາະ. ເຊິ່ງທຳອິດແມ່ນເຮົາຕ້ອງມາປ້ອນຂໍ້ມູນພື້ນຖານນີ້ກ່ອນເນາະ. ຂໍ້ມູນພື້ນຖານເນາະ ມັນມີຫຍັງແດ່ ບາດນີ້ມາສັງເກດເບິ່ງເນາະ. ຂັ້ນຄຸ້ມຄອງມັນກໍຈະຟິກໃຫ້ເຮົາເລີຍວ່າເປັນກະຊວງສຶກສາເນາະ. ແລ້ວອັນນີ້ພາກສ່ວນຄຸ້ມຄອງເນາະ ແມ່ນພາກສ່ວນໃດເປັນຄົນຄຸ້ມຄອງໂຄງການເນາະ ເຮົາກໍສາມາດມາເລືອກເອົາຢູ່ນີ້ໄດ້ເນາະ. ຍົກຕົວຢ່າງ ດຽວນີ້ມັນຟິກໃຫ້ເຮົາວ່າເປັນກົມແຜນການເນາະ ເຮົາກໍສາມາດມາເລືອກຢູ່ນີ້ໄດ້ເນາະ. ມີກະຊວງ ມີອ້ອມຂ້າງບໍ່ ສົມມຸດວ່າເປັນໂຄງການຂອງກະຊວງ ຢູ່ກົມໃດເນາະ ກົມແຜນການ ກົມການເງິນບໍ ຈັ່ງຊີ້. ສົມມຸດເຮົາເລືອກກົມແຜນການເນາະ ເຮົາກໍຄລິກຕົກລົງ ກໍຈະຂຶ້ນມາໂຊນີ້ເນາະ. ແລ້ວເຮົາກໍມາໃສ່ຊື່ໂຄງການ ໂຄງການທີ່ວ່າເຮົາຕ້ອງການຈະດຳເນີນງານນີ້ມີຊື່ວ່າແນວໃດເນາະ. ສົມມຸດວ່າຍົກຕົວຢ່າງກໍຄືສົ່ງເສີມບໍ ເສີມການສຶກສາເນາະ. ຊື່ເປັນພາສາອັງກິດຂຽນວ່າແນວໃດເນາະ ເຮົາກໍຂຽນໄປ. ສົມມຸດຍົກຕົວຢ່າງເນາະ ເຮົາຂຽນໄປຊີ້ເນາະ ຫຼືບໍ່ກະ A B C D ເນາະ. ອັນນີ້ເຮົາຍົກຕົວຢ່າງເດີອາຈານ. ຊື່ຫຍໍ້ຂອງໂຄງການວ່າແນວໃດເນາະ ກໍຂຽນໄປ A B. ເຮົາມີປະເພດໂຄງການລົງທຶນແມ່ນຫຍັງ? ໂຄງການກໍ່ສ້າງ ແລະ ສ້ອມແປງພື້ນຖານໂຄງລ່າງບໍ? ສະໜອງວັດຖຸອຸປະກອນບໍ ຫຼືວ່າສົ່ງເສີມທາງດ້ານວິຊາການເນາະ? ກໍຄລິກເລືອກເນາະ. ປະເພດໂຄງການອື່ນບໍ ເປັນແນວໃດ ເຮົາກໍຂຽນໃສ່ເນາະ. ຮູບແບບຈັດຕັ້ງປະຕິບັດບໍ ມັນເປັນຫຍັງ? ເປັນແຜນງານບໍ ຫຼືວ່າເປັນໂຄງການເນາະ? ເຮົາກໍຄລິກເລືອກເອົາ. ຂົງເຂດ ຂົງເຂດໃດ? ເຂດເສດຖະກິດ, ຂົງເຂດພັດທະນາສັງຄົມ, ຂົງເຂດພັດທະນາໂຄງລ່າງບໍ ອີ່ຫຍັງ ເຮົາກະເລືອກເອົາເນາະ ຫຼືວ່າກວມລວມຫຼາຍຂົງເຂດບໍ ເຮົາກະເລືອກເນາະ. ໄລຍະໂຄງການບາດນີ້ ໄລຍະໂຄງການນີ້ມີແຕ່ວ່າເຮົາມາຕື່ມມື້ເລີ່ມໂຄງການນີ້ເລີຍເນາະ. ສົມມຸດມື້ເລີ່ມໂຄງການວັນທີເທົ່າໃດ? ສົມມຸດຍົກຕົວຢ່າງເຮົາໃສ່ວັນທີປັດຈຸບັນນີ້ເນາະ. ມື້ສິ້ນສຸດເດ? ສິ້ນສຸດເຮົາກໍໃສ່ 04/07/2029 ເນາະ. ມັນກໍຈະຂຶ້ນມາໃຫ້ເຮົາເລີຍວ່າເປັນໄລຍະໂຄງການ 5 ປີເນາະ, ໄລຍະເວລາຕົວຈິງ 5 ປີ 0 ເດືອນເນາະ ອີ່ຫຍັງຕ່າງໆ ປະມານນີ້ເນາະ. ແລ້ວຕໍ່ມາທີ່ຕັ້ງໂຄງການເດ? ທີ່ຕັ້ງໂຄງການເຮົາຢູ່ໃສ? ຂົງເຂດໃດເນາະ? ຍົກຕົວຢ່າງວ່າໄປທາງພາກໃຕ້ເນາະ ສະຫວັນນະເຂດບໍ ຈັ່ງຊີ້. ເມືອງໃດເນາະ? ເມືອງຈຳພອນ. ບ້ານໃດເນາະ? ອັນນີ້ເປັນອັນນັ້ນຊື່ໆເນາະ ເປັນຂໍ້ມູນພື້ນຖານເນາະ. ກໍມີເບີໂທ ອີເມວ ອີ່ຫຍັງກໍຂຽນໃສ່ເນາະ. ແລ້ວກໍຖືວ່າສຳເລັດເນາະ ເປັນຂໍ້ມູນພື້ນຖານກ່ຽວກັບໂຄງການເຮົາຊິຈັດຕັ້ງປະຕິບັດຢູ່ໃສ ເປັນໂຄງການປະເພດຫຍັງຕ່າງໆເນາະ ຊື່ໂຄງການວ່າແນວໃດເນາະ. ແລ້ວເຮົາມາສັງເກດເບິ່ງເບື້ອງຂວາບາດນີ້. ເບື້ອງຂວານີ້ຈະເປັນເລື່ອງການຜູ້ໃຫ້ທຶນເນາະ. ບາດນີ້ເຮົາມາລອງເລືອກເບິ່ງປະເພດການຮ່ວມມືເນາະ ເປັນແບບໃດເນາະ. ເປັນສະຖາບັນການເງິນບໍ ສາກົນບໍ ຫຼືວ່າສອງຝ່າຍບໍ ຫຼືວ່າເປັນການຊ່ວຍເຫຼືອຫຼາຍຝ່າຍ ອົງການ NGO ສະຫະປະຊາຊາດ UN ບໍ ຫຼືວ່າອີ່ຫຍັງຕ່າງໆເນາະ ຫຼືວ່າເປັນທຶນລັດຖະບານບໍ ຫຼືວ່າເປັນພາກເອກະຊົນ ຜູ້ທີ່ວ່າໃຫ້ທຶນເຮົາຫັ້ນນະ. ສົມມຸດອັນນີ້ເຮົາຍົກຕົວຢ່າງວ່າຫຼາຍຝ່າຍຊະເນາະ ຫຼາຍຝ່າຍແລ້ວ ບາດນີ້ຜູ້ໃຫ້ທຶນແມ່ນໃຜເນາະ ເຮົາກໍມາເລືອກເອົາເນາະ. ສົມມຸດຍົກຕົວຢ່າງ ຫຼາຍຝ່າຍມີຫຍັງ World Bank ບໍເນາະ ອີກຝ່າຍໜຶ່ງແມ່ນຫຍັງເນາະ ADB ບໍເນາະ Asia Development Bank ເນາະ. ແລ້ວບາດນີ້ຜູ້ໃຫ້ທຶນນີ້ແມ່ນໃຜ ໃຫ້ທຶນເທົ່າໃດ ເຮົາກໍມາຂຽນໃສ່ເນາະ. ສົມມຸດວ່າ World Bank ຊ່ວຍເຮົາເທົ່າໃດ ຍົກຕົວຢ່າງເພິ່ນມາຊ່ວຍເງິນເຮົາ 1 ລ້ານເນາະ 1 ລ້ານໂດລາເນາະ. ແລ້ວ ADB ເດ ADB ກໍຊ່ວຍ ແຕ່ວ່າເປັນຊ່ວຍໃຫ້ທຶນກູ້ຢືມບໍ ຫຍັງ ຍົກຕົວຢ່າງປະມານນີ້ເນາະ ເຮົາກໍຂຽນໃສ່ ກໍຈະມີເນາະ. ເອກະຊົນມີບໍ່ ບໍ່ມີ ເຮົາກໍບໍ່ໃສ່ເນາະ. ແລ້ວຈຳນວນເງິນທີ່ວ່າເຮົາປ້ອນຢູ່ເທິງນີ້ ມັນກໍຈະມາໂຊຢູ່ອັນຫ້ອງສີເຫຼືອງຢູ່ລຸ່ມນີ້ເນາະ ວ່າທຶນຊ່ວຍເຫຼືອລ້າຈຳນວນເທົ່າໃດເນາະ ທຶນກູ້ຢືມຈຳນວນເທົ່າໃດເນາະ ເອກະຊົນບໍ່ມີເນາະ. ແລ້ວບາດນີ້ທຶນສົມທົບລັດຖະບານ ລັດຖະບານຊ່ວຍເຫຼືອຕື່ມບໍ່ ຫຼືວ່າບໍ່ມີເນາະ. ຖ້າວ່າລັດຖະບານກະສົມທົບທຶນ ເຮົາກະຂຽນໃສ່ເນາະ ມຸດຊ່ວຍຕື່ມອີກ 500,000 ເນາະ ແລ້ວລວມທັງເບິດເງິນເຮົາມັນກໍຈະຕົກມາເປັນ 2 ລ້ານເນາະ. ແລ້ວມາຕໍ່ໄປກໍແມ່ນສະກຸນເງິນ ບາດນີ້ສະກຸນເງິນຫຍັງມີເນາະ ກໍເລືອກເອົາເນາະ ແຕ່ວ່າເຮົາຈະເລືອກເປັນສະກຸນເງິນໂດລາສະຫະລັດເນາະ. ອັດຕາແລກປ່ຽນເຮົາກໍພິມໄປເນາະ ວ່າເທົ່າໃດ ຕໍ່ເທົ່າໃດ ຕໍ່ 1 ໂດລາເນາະ 22,000 ຕໍ່ 1 ໂດລາເນາະ ປະມານນີ້ເນາະ. ສ່ວນໂຕນີ້ໂຄງການຍ່ອຍຂຶ້ນກັບແຜນໃດເນາະ ອັນນີ້ນີ້ຈະໃຊ້ໃນກໍລະນີທີ່ວ່າເປັນພາກສ່ວນທ້ອງຖິ່ນບໍ ທ້ອງຖິ່ນກໍຄື ຍົກຕົວຢ່າງຄື ໄດ້ຮັບເງິນມາຈາກໂຄງການຫຼັກທີ່ວ່າທາງກະຊວງໄດ້ສ້າງມາເນາະ. ສົມມຸດຍົກຕົວຢ່າງ ກະຊວງສ້າງໂຄງການ ແຜນງານມາ ແຜນງານໜຶ່ງ ຊິເປັນໂຄງການສົ່ງເສີມການສຶກສາບໍ ແລ້ວສົ່ງງົບປະມານໃຫ້ທາງທ້ອງຖິ່ນເນາະ ທາງທ້ອງຖິ່ນກໍຈະມາຄລິກເລືອກຕົວໂຄງການຍ່ອຍຂຶ້ນກັບນີ້ເນາະ ແລ້ວກໍມາເລືອກເອົາວ່າຂຶ້ນກັບໂຄງການໃດເນາະ ທີ່ວ່າຂອງລັດຖະບານຫັ້ນນະ ເຮົາກໍມາເລືອກເອົາຢູ່ນີ້ເນາະ. ສົມມຸດວ່າໂຄງການທ້ອງຖິ່ນເນາະ ໄດ້ເງິນມາເທົ່ານີ້ ຂຶ້ນກັບໂຄງການໃຫຍ່ຂອງໂຕນີ້ ຢູ່ຂັ້ນກະຊວງເນາະ ປະມານນີ້ເນາະ ແລ້ວກໍຄລິກເລືອກເອົາເນາະ. ແຕ່ອັນນີ້ເຮົາເປັນໂຄງການທີ່ວ່າສ້າງໃໝ່ ບໍ່ໄດ້ຂຶ້ນກັບແຜນງານໃດ ເຮົາກໍບໍ່ເລືອກເນາະ. ສ່ວນອັນນີ້ໂຄງການລໍຖ້າອະນຸມັດ ເຮົາກໍຄລິກເລືອກເອົາເນາະ ໂດຍທີ່ວ່າເຮົາເປັນການບັນທຶກຂໍ້ມູນໄວ້ຊື່ໆເນາະ ໂດຍທີ່ວ່າຍັງບໍ່ມີເລກທີສັນຍາອີ່ຫຍັງຕ່າງໆ ລົງວັນທີອະນຸມັດອີ່ຫຍັງຫັ້ນເນາະ ເຮົາກໍຄລິກໃສ່ວ່ານີ້ ແລ້ວສະຖານະມັນກໍຈະຂຶ້ນວ່າລໍຖ້າອະນຸມັດເນາະ. ຫຼັງຈາກທີ່ວ່າອະນຸມັດແລ້ວ ເຮົາກໍມາຕິກອອກ ແລ້ວເຮົາກໍໃສ່ເລກທີສັນຍາ MOU ເນາະ ລົງວັນທີເທົ່າໃດ ແລ້ວກໍຕິກອະນຸມັດເນາະ. ໂຕນີ້ແມ່ນຟັງຊັນການຕື່ມໃໝ່ເນາະ ຂໍ້ມູນພື້ນຖານເນາະ. ຫຼັງຈາກຕື່ມຂໍ້ມູນພື້ນຖານແລ້ວ ເຮົາກໍມາຕໍ່ນີ້ເນາະ ເຮົາຈະກົດຖັດໄປກໍໄດ້ເນາະ ຫຼືວ່າເຮົາມາຄລິກເລືອກຢູ່ທາງດ້ານຊ້າຍນີ້ກໍໄດ້ເນາະ. ເຮົາຈະມາທາງດ້ານອົງປະກອບບາດນີ້ເນາະ. ອົງປະກອບຂອງໂຄງການມີຫຍັງແດ່ເນາະ ເຮົາກໍມາຕື່ມຢູ່ນີ້ເລີຍເນາະ. ສົມມຸດວ່າອົງປະກອບທີໜຶ່ງແມ່ນຫຍັງ? ລົງຕິດຕາມບໍເນາະ ລົງຕິດຕາມການຮຽນການສອນ ນີ້ເນາະ ເປັນອົງປະກອບໜຶ່ງເນາະ. ອົງປະກອບທີສອງເດ ສົມມຸດວ່າຊື້ອຸປະກອນການຮຽນບໍ ອົງປະກອບທີສາມມີຫຍັງແດ່? ຕິດຕາມແຜນລາຍຈ່າຍບໍ? ເນາະ ເຮົາກໍຈະມີ ຖືວ່າໂຄງການເຮົານີ້ມີຢູ່ສາມອົງປະກອບຫຼັກໆເນາະ. ແລ້ວບາດນີ້ແຕ່ລະອົງປະກອບນີ້ຂຶ້ນກັບເສົາຄ້ຳໃດ ຂະແໜງການຍ່ອຍໃດ ເຮົາກໍມາເລືອກເອົາເນາະ. ສົມມຸດວ່າການເຂົ້າເຖິງການສຶກສາບໍ ຄຸນນະພາບການສຶກສາ ຫຼືວ່າການບໍລິຫານການສຶກສາເນາະ ຕົວລົງຕິດຕາມການຮຽນການສອນ. ສົມມຸດວ່າກ່ຽວກັບການເຂົ້າເຖິງການສຶກສາ ເຮົາກໍເລືອກເອົາເນາະ. ຕົວນີ້ເດ ຊື້ອຸປະກອນ ເທົ່າໃດ ຄຸນນະພາບການສຶກສາບໍ ກໍເລືອກເອົາເນາະ. ຕາມແຜນການບໍລິຫານການສຶກສາເນາະ. ແລ້ວບາດນີ້ແຕ່ລະອົງປະກອບນີ້ ເຮົາຈະໃຊ້ຈ່າຍເງິນປະມານເທົ່າໃດ ເຮົາກໍຂຽນໃສ່ເນາະ. ສົມມຸດລົງຕິດຕາມ ເຮົາໃຊ້ປະມານເທົ່າໃດ ເຮົາກໍຂຽນໃສ່ຊີ້ເນາະ. ຊື້ອຸປະກອນເທົ່າໃດເນາະ ຊ່ວຍເຫຼືອລ້າ ເຮົາຕ້ອງເບິ່ງຫ້ອງພ້ອມເນາະ ວ່າແມ່ນທຶນຫຍັງ ທຶນສົມທົບລັດຖະບານບໍ ທຶນຊ່ວຍເຫຼືອລ້າ ຫຼືວ່າອີ່ຫຍັງເນາະ. ນີ້ເນາະ ການບໍລິຫານການສຶກສາ ລົງຕິດຕາມແຜນແມ່ນໃຊ້ງົບເທົ່າໃດເນາະ ເຮົາກໍຂຽນໃສ່ເນາະ. ກໍຖືວ່າອົງປະກອບເຮົານີ້ສຳເລັດແລ້ວເນາະ. ທຶນກູ້ຢືມເຮົາບໍ່ມີ. ຫຼືວ່າມີເນາະ ເຮົາຂຽນໃສ່ເມື່ອກີ້ມັນມີເນາະ ກໍຊິຢາຍໃສ່ປະມານເທົ່ານີ້ເນາະ. ຖືວ່າອົງປະກອບເຮົາກໍສຳເລັດແລ້ວເນາະ ແລ້ວເຮົາກໍມາເບິ່ງເປົ້າໝາຍຕໍ່ເນາະ ບັດນີ້ເນາະ ວ່າເຮົາກົດຖັດໄປກໍໄດ້ເນາະ. ເນາະ ມັນກໍຈະມາໂຊຢູ່ເປົ້າໝາຍ. ບັດນີ້ເປົ້າໝາຍເຮົາແມ່ນຫຍັງເນາະ ເຮົາກໍມາຄລິກໝາຍບວກຄືເກົ່າແຫຼະເນາະ. ເປົ້າໝາຍເຮົາແມ່ນເຮົາຊິລົງໄປໃນຂົງເຂດໃດເນາະ. ສົມມຸດເມື່ອກີ້ເຮົາເບິ່ງນີ້ທົ່ວປະເທດບໍ ຫຼືວ່າຂັ້ນແຂວງ ຂັ້ນເມືອງບໍ ອີ່ຫຍັງເຮົາກໍຕິກໃສ່ເນາະ. ເມື່ອກີ້ເຮົາວ່າພາກໃຕ້ເນາະ ແຂວງສະຫວັນນະເຂດເນາະ ລົງທຸກເມືອງບໍ ເຮົາກໍຄລິກເລືອກທຸກເມືອງເລີຍ ຫຼືວ່າລົງເປັນເມືອງໃດເມືອງໜຶ່ງບໍ ເຮົາກໍຄລິກເລືອກເອົາເນາະ. ສົມມຸດວ່າເຮົາເລືອກມາຫ້າເມືອງເນາະ ຈະໂຊມາເປັນຈັ່ງຊີ້ເນາະ. ຈະມີທີ່ຕັ້ງເປົ້າໝາຍໂຄງການເນາະ ກໍຈະມີຈຳພອນ, ຊົນບູລີ, ໄຊບູລີ, ວິລະບູລີ, ອາດສະພອນ, ໄຊພູທອງ ຫຍັງຕ່າງໆເນາະ. ມີຊົນບູລີເປັນເມືອງທີ່ທຸກຍາກບໍ ປະມານນີ້ເນາະ. ກໍຖືວ່າສຳເລັດແລ້ວເນາະ ເປົ້າໝາຍໂຄງການເຮົາຊິລົງໄປຫ້າເມືອງນີ້ເນາະ ຂອງໂຄງການນີ້ເນາະ. ຫຼັງຈາກນັ້ນເຮົາກໍຄລິກຕໍ່ໄປເນາະ. ຕໍ່ໄປມັນກໍຈະມາພັດທະນາແບບຍືນຍົງເນາະ ຄວາມໝາຍພັດທະນາແບບຍືນຍົງ ກັບເປົ້າໝາຍພັດທະນາແບບຍືນຍົງເຮົານີ້ເນາະ. ເຮົາກໍຄລິກຕື່ມໃໝ່ຄືກັນເນາະ. ເປົ້າໝາຍເຮົາກ່ຽວກັບຫຍັງເນາະ ມັນກໍຈະມີ 18 ເປົ້າໝາຍການພັດທະນາແບບຍືນຍົງເນາະ ທີ່ວ່າເຮົາໄດ້ສັງລວມມາເນາະ ມີຫຍັງແດ່ເນາະ ເຮົາກໍຄລິກເລືອກເບິ່ງເນາະ. ຄັນວ່າເວົ້າເລື່ອງການສຶກສາລະແມ່ນເປົ້າໝາຍທີສີ່ນີ້ເນາະ ມັນກໍຈະມີຫົວຂໍ້ຍ່ອຍໃຫ້ເຮົາ ເຫັນບໍ່? ຫົວຂໍ້ຍ່ອຍເຈັດຫົວຂໍ້ເນາະ 4.7 ເນາະ ເຮົາກໍເລືອກເບິ່ງວ່າເປົ້າໝາຍພັດທະນາແບບຍືນຍົງເຮົານີ້ ມັນສອດຄ່ອງກັບຫຍັງ ຫຼືວ່າມັນຊິກ່ຽວກັບຫຍັງເນາະ ກໍເລືອກເອົາເນາະ. ການເຂົ້າຮຽນຈົນຈົບສຳເລັດການສຶກສາຂັ້ນປະຖົມບໍ ແລະ ມັດທະຍົມ ໂດຍບໍ່ເສຍຄ່າ ບໍ່ມີຫຍັງຕ່າງໆເນາະ ເຮົາກໍເລືອກເອົາເນາະ. ສົມມຸດສອດຄ່ອງກັບຕົວນີ້ອີກເນາະ ຮັບປະກັນວ່ານັກຮຽນທັງເບິດມີຄວາມຮູ້ ແລະ ທັກສະອີ່ຫຍັງ ເຮົາກໍເລືອກເອົາເນາະ ແລ້ວກໍຕົກລົງເນາະ. ເຮົາກໍຈະໄດ້ເປົ້າໝາຍພັດທະນາແບບຍືນຍົງເຮົາແລ້ວເນາະ ກໍຈະມີຢູ່ສອງຫົວຂໍ້ນີ້ເນາະ. ແລ້ວຕໍ່ໄປ ບັດນີ້ຖືວ່າສຳເລັດແລ້ວເນາະ ເຮົາກໍຄລິກຖັດໄປເນາະ ໜ້າຕໍ່ໄປເນາະ. ຖະແຫຼງການຫຼັກການ ແລະ ຕົວຊີ້ວັດຖະແຫຼງການວຽງຈັນເນາະ ຫຼືວ່າຕົວຫຍໍ້ VDCAP ເນາະ ເຮົາກໍມາຕື່ມໃໝ່ຄືກັນເນາະ. ແລ້ວເຮົາກໍມາເລືອກຫຼັກການເຮົາເນາະ ຫຼັກການເຮົາແມ່ນຫຍັງ? ຫຼັກການທີ່ວ່າເລືອກຕົວຊີ້ວັດເນາະ. ເຮົາກໍມາເລືອກເບິ່ງຕາມນີ້ເນາະ ຫົວຂໍ້ໃຫຍ່ມັນເນາະ ຄວາມໂປ່ງໃສ, ຄວາມສາມາດ, ຄາດຄະເນ ແລະ ຄວາມຮັບຜິດຊອບບໍ ອີ່ຫຍັງຕ່າງໆ ທີ່ວ່າມັນກ່ຽວຂ້ອງກັບຕົວໃດ ເຮົາກໍເລືອກເອົາເນາະ. ຄວາມເປັນເຈົ້າການສອດຄ່ອງບໍ ຈັ່ງຊີ້ ເຮົາກໍຕິກເອົາ ກໍຕົກລົງເນາະ. ເນາະ ບັດນີ້ມາເບິ່ງຕົວຕໍ່ມາບັດນີ້ເນາະ ແຜນຄາດຄະເນເນາະ. ແຜນຄາດຄະເນ ເຮົາກໍມາເບິ່ງ ສັງເກດເບິ່ງຢູ່ດ້ານລຸ່ມນີ້ເນາະ ເຮົາມາຄລິກເບິ່ງເນາະ ມັນຈະມີຢູ່ສອງແບບເນາະ ແບບຄິດໄລ່ໂອໂຕ້ຕາມປີເນາະ ຫຼືວ່າແບບກຳນົດເອງຕາມປີເນາະ. ບັດນີ້ເຮົາມາຄລິກເບິ່ງແບບຄິດໄລ່ໂອໂຕ້ຕາມປີເນາະ ເນາະ ແມ່ນເນາະ ມັນກໍຈະຄິດໄລ່ອອກມາໃຫ້ເຮົາເລີຍ ຕາມງົບປະມານທີ່ວ່າເຮົາໄດ້ປ້ອນໄປໃນຂໍ້ມູນພື້ນຖານຫັ້ນເນາະ. ງົບປະມານເຮົາມີຢູ່ທັງເບິດ 2 ລ້ານເນາະ ມັນກໍຈະມາຄິດໄລ່ໃຫ້ເຮົາວ່າປີ 2024 ຊິໃຊ້ປະມານເທົ່າໃດເນາະ. ຖ້າວ່າເຮົາບໍ່ອັນນັ້ນ ເຮົາກໍສາມາດມາຕີເອງໄດ້ເນາະ ເປັນແບບກຳນົດເອງເນາະ. ກຳນົດເອງແລ້ວມັນກະຈະມາເປັນສີເຫຼືອງເນາະ ເຮົາກໍສາມາດປ້ອນເອົາເນາະ ປ້ອນເອົາເນາະ ປ້ອນເອົາເລີຍວ່າ ປີນີ້ເຮົາຊິໃຊ້ຈ່າຍເທົ່າໃດ ທຶນຊ່ວຍເຫຼືອລ້າເທົ່າໃດ ທຶນກູ້ຢືມເທົ່າໃດເນາະ. ຄັນວ່າເຮົາໝັ້ນໃຈແລ້ວກໍມີແຕ່ຄລິກໜ້າຕໍ່ໄປເນາະ. ຕໍ່ໄປມັນກໍຈະມາໂຊວ່າຈຸດປະສົງ ແລະ ຜົນໄດ້ຮັບລວມເນາະ. ຈຸດປະສົງຂອງໂຄງການເຮົາແມ່ນຫຍັງ? ເຮົາກໍຂຽນໃສ່ເນາະ. ຈຸດປະສົງຂອງໂຄງການເຮົາເພື່ອຫຍັງ? ເພື່ອສ້າງຄວາມເຂັ້ມແຂງບໍ ອີ່ຫຍັງຕ່າງໆຫັ້ນເນາະ. ສ້າງຄວາມເຂັ້ມແຂງບໍ? ເນາະ ອັນນີ້ເຮົາຍົກຕົວຢ່າງ ເຮົາຂຽນຜົນໄດ້ຮັບເຮົາແມ່ນຫຍັງ? ຜົນໄດ້ຮັບເຮົາເພື່ອໃຫ້ນັກຮຽນໄດ້ມີການຮຽນການສອນທີ່ດີຂຶ້ນບໍ ອີ່ຫຍັງຕ່າງໆເນາະ ເຮົາກໍຂຽນໄປເນາະ. ຖ້າວ່າສຳເລັດແລ້ວ ເຮົາກໍກົດຖັດໄປເນາະ. ຖັດມາໜ້າ MOU ເນາະ ໜ້າ MOU ນີ້ກໍຄ້າຍໆຄືເຮົາຈະເອົາໄຟລ໌ທີ່ວ່າເຮົາໄດ້ສະແກນສັນຍາ MOU ຫັ້ນຂຶ້ນມາເນາະ ເພື່ອວ່າເປັນຂໍ້ມູນອ້າງອີງ ຫຼືວ່າອີ່ຫຍັງ ຫຼັກຖານອີ່ຫຍັງຕ່າງໆເນາະ ເພື່ອວ່າຢາກມີຄົນມາເບິ່ງບໍ ຫຼືວ່າຖ້າເກັບເປັນເອກະສານ ມັນອາດຈະບໍ່ເຫັນ ສູນຫາຍອີ່ຫຍັງໄປເນາະ. ວິທີທີ່ວ່າເຮົາຈະເຂົ້າ ມັນຈະມີປຸ່ມຢູ່ເນາະ ເຮົາສາມາດເລືອກເອົາເນາະ ເລືອກເອົາ ເຮົາກໍໄປບຣາວເອົາເນາະ ສັນຍາ MOU ເຮົາຢູ່ໃສ ເຮົາກໍຄລິກ ຄລິກນີ້ເນາະ ແລ້ວກໍເລືອກ Open ຂຶ້ນມາເນາະ ມັນກໍຈະມາໂຊຢູ່ນີ້ເນາະ ແລ້ວກໍສາມາດດາວໂຫຼດໄດ້ເນາະ. ສົມມຸດວ່າຄົນອື່ນຢາກດາວໂຫຼດລົງໄວ້ຄອມ ກໍສາມາດຄລິກດາວໂຫຼດຢູ່ນີ້ໄດ້ເນາະ. ມາຮອດຈຸດນີ້ກໍຖືວ່າສຳເລັດແລ້ວເນາະ ກໍພຽງແຕ່ວ່າເຮົາກົດບັນທຶກເນາະ ສຳເລັດ ເຮົາກໍປິດໄປເນາະ ໂຄງການເຮົາມັນກໍຈະມາໂຊຂຶ້ນຢູ່ນີ້ເນາະ. ເນາະ ກໍຖືວ່າໂຄງການທີ່ວ່າເຮົາໄດ້ສ້າງໄປໃໝ່ນີ້ ຖືວ່າສຳເລັດແລ້ວເນາະ ແຕ່ວ່າຍັງບໍ່ໄດ້ອະນຸມັດເນາະ. ແຕ່ວ່າຖ້າໃນກໍລະນີທີ່ວ່າໂຄງການເຮົາໄດ້ຮັບການອະນຸມັດແລ້ວ ອີ່ຫຍັງຕ່າງໆເນາະ ເຊັນເອກະສານຢັ້ງຢືນອີ່ຫຍັງແລ້ວ ເຮົາກໍມາຄລິກເຂົ້າໃໝ່ເນາະ ດັບເບິນຄລິກກໍໄດ້ ຫຼືວ່າຄລິກເລືອກແລ້ວມາຄລິກດັດແກ້ຢູ່ນີ້ກໍໄດ້ເນາະ. ເຂົ້າມາເຮົາກໍມາໃສ່ວ່າ ເລກທີ່ສັນຍາເຮົາແມ່ນເທົ່າໃດ ລົງວັນທີເທົ່າໃດເນາະ ແລ້ວເຮົາກໍຄລິກອະນຸມັດເນາະ. ເນາະ ເຮົາກໍບັນທຶກເນາະ ເວລາຕື່ມວັນທີເນາະ. ເຮົາກໍຄລິກບັນທຶກເນາະ ຖືວ່າໂຄງການເຮົາໄດ້ຮັບການອະນຸມັດແລ້ວເນາະ. ເຮົາກໍຈະລົບບໍ່ໄດ້ເນາະ ຍົກເລີກບໍ່ໄດ້. ສາມາດລົບຂໍ້ມູນໄດ້ເນາະ. ຖ້າກໍລະນີທີ່ວ່າເຮົາອະນຸມັດແລ້ວ ເຮົາຈະລົບບໍ່ໄດ້ເນາະ. ຖ້າກໍລະນີໃດທີ່ວ່າເຮົາຍັງບໍ່ໄດ້ອະນຸມັດ ເຮົາກໍສາມາດລົບໄດ້ ແລ້ວກໍຕື່ມໃໝ່ເນາະ ໄດ້ເນາະ. ແລ້ວເຮົາມາເບິ່ງບາດນີ້ ຫົວຂໍ້ນີ້ເນາະ ຫົວຂໍ້ນີ້ແມ່ນຫຍັງເນາະ? ຫົວຂໍ້ນີ້ກໍຄ້າຍເປັນການຄົ້ນຫາຕາມກິດຈະກຳຂອງແຜນປີເນາະ. ຍົກຕົວຢ່າງ ເຮົາມາຕິກເລືອກເບິ່ງເນາະ ເຮົາຢາກຮູ້ວ່າໃນປີ 2023 ນີ້ເນາະ ມີກິດຈະກຳໃດແດ່ທີ່ວ່າກ່ຽວຂ້ອງກັບການກໍ່ສ້າງສ້ອມແປງບໍ ອີ່ຫຍັງຕ່າງໆ ເຮົາກໍສາມາດເລືອກໄດ້ເນາະ. ສົມມຸດວ່າໃນປີ 2013 ການກໍ່ສ້າງສ້ອມແປງມີຈັກໂຄງການ ເຮົາກໍສາມາດມາເລືອກເບິ່ງເນາະ ແລ້ວຄລິກຄົ້ນຫາເນາະ ມັນກໍຈະຂຶ້ນມາເລີຍເນາະວ່າມີສີ່ໂຄງການເນາະ ທີ່ວ່າກ່ຽວກັບການກໍ່ສ້າງເນາະ. ອັນນີ້ແມ່ນໂຄງການໃຫຍ່ມັນເນາະ ສ່ວນຕົວລຸ່ມນີ້ຈະເປັນຫົວຂໍ້ກິດຈະກຳທີ່ວ່ານອນຢູ່ໃນໂຄງການນັ້ນໆເນາະ. ຕົວຢ່າງ ການປຸກລະດົມຊຸມຊົນກໍ່ສ້າງສ້ອມແປງເນາະ ຫຼືວ່າກໍ່ສ້າງໂຮງຮຽນມັດທະຍົມບໍ ຊີ້ ຢູ່ໃນໂຄງການ EESDP ເນາະ ກໍແມ່ນຕົວນີ້ເນາະ ແຜນພັດທະນາຂະແໜງການສຶກສາເພື່ອການຈ້າງງານເນາະ. ເຮົາກໍສາມາດເລືອກຊອກເບິ່ງໄດ້ເນາະ ຊື່ກິດຈະກຳກໍໄດ້ເນາະ ຖ້າເຮົາຮູ້ຊື່ກິດຈະກຳເນາະ. ສົມມຸດຍົກຕົວຢ່າງວ່າ 2023 ເນາະ ເຮົາຢາກຮູ້ວ່າກໍ່ສ້າງຊີ້ເນາະ ທີ່ຄົ້ນຫາມີຫຍັງແດ່ນີ້ ມັນກໍຈະຂຶ້ນມາໂຊວ່າມີສອງຢ່າງທີ່ວ່າກ່ຽວກັບກໍ່ສ້າງເຮົາເນາະ. ຄົ້ນຫາເນາະ ວຽກກໍ່ສ້າງມະຫາວິທະຍາໄລເນາະ ການປຸກລະດົມຊຸມຊົນບໍ ອີ່ຫຍັງຕ່າງໆເນາະ ມັນກໍຈະຂຶ້ນມາໂຊຢູ່ນີ້ເນາະ. ອັນນີ້ເປັນຫົວຂໍ້ກ່ຽວກັບການຄົ້ນຫາກິດຈະກຳຂອງແຜນປີເນາະ. ແລ້ວບາດນີ້ສັງເກດເບິ່ງ ມັນຈະມີໜ້າໜຶ່ງ ໜ້າສອງຢູ່ນີ້ເນາະ. ເຮົາລອງຄລິກມາເບິ່ງໜ້າທີສອງເບິ່ງບາດນີ້ເນາະ. ໜ້າທີສອງນີ້ຈະເປັນໜ້າທີ່ວ່າສັງລວມໂຄງການເນາະ ຜູ້ໃຫ້ທຶນ ຕາມຜູ້ໃຫ້ທຶນເນາະ. ກໍຄ້າຍໆຄົ້ນຫາເນາະວ່າ ຍົກຕົວຢ່າງກໍຄືວ່າ ເຮົາຢາກຮູ້ວ່າຜູ້ໃຫ້ທຶນນີ້ ໃນປີນີ້ຊ່ວຍຫຍັງເຮົາແດ່ແລ້ວເນາະ ເຮົາກໍສາມາດມາເລືອກເບິ່ງໄດ້ເນາະ. ສົມມຸດວ່າປະເພດຜູ້ໃຫ້ທຶນເນາະ ຄົ້ນຫາຕາມຜູ້ໃຫ້ທຶນ ຍົກຕົວຢ່າງກໍຄື ອອສເຕຣເລຍເນາະ ລອງຄົ້ນຫາເບິ່ງເນາະ ກໍຈະມາໂຊວ່າອອສເຕຣເລຍເນາະ ໄດ້ເຄີຍຊ່ວຍເຫຼືອເຮົາໄປແລ້ວສາມໂຄງການເນາະ ຊີ້ເນາະ. ມັນກໍຈະຕໍ່ເນາະ ອັນນີ້ແມ່ນອອສເຕຣເລຍກັບ Asia Development Bank ເນາະ ຫຼືວ່າ ADB ເນາະ. ອັນນີ້ເປັນການຮ່ວມມືກັນເນາະ ຊ່ວຍເຫຼືອຫຼາຍຝ່າຍເນາະ. ອັນນີ້ຈະເປັນຊ່ວຍເຫຼືອຜູ້ດຽວເນາະ ອັນນີ້ຊ່ວຍເຫຼືອກັບ EU ເນາະ. ມັນກໍຈະມາໂຊຢູ່ນີ້ເນາະ ແບບວ່າຄ້າຍໆກໍລະນີເຮົາຢາກເບິ່ງວ່າໃນ EU ນີ້ເຄີຍຊ່ວຍເຫຼືອເຮົາມາແລ້ວຈັກໂຄງການ ຊ່ວຍເຫຼືອພາກສ່ວນໃດແດ່ ອີ່ຫຍັງປະມານນີ້ເນາະ. ເປັນການຄົ້ນຫາຂອງໜ້າທີສອງນີ້ເນາະ ໜ້າທີໜຶ່ງ ໜ້າທີສອງນີ້ເນາະ ກໍຊິມີປະມານເທົ່ານີ້ເນາະ. ຄລິກອອກເນາະ ຟັງຊັນທຳອິດຂໍ້ມູນໂຄງການເຮົາກໍຊິມີປະມານເທົ່ານີ້ເນາະ. ໜຶ່ງ ກໍຊິມີເບິ່ງ ຄົ້ນຫາໂຄງການເນາະ ຄົ້ນຫາເນາະ ເລືອກເນາະ ເລືອກແລ້ວກໍຄົ້ນຫາວ່າເຮົາຕ້ອງການຄົ້ນຫາຕາມຫຍັງ ລະຫັດໂຄງການ ຊື່ໂຄງການ ສະຖານະໂຄງການ ອີ່ຫຍັງຕ່າງໆເນາະ ຫຼືວ່າພາກສ່ວນທີ່ກ່ຽວຂ້ອງບໍ ອີ່ຫຍັງ ເຮົາກໍສາມາດຄົ້ນຫາໄດ້ເນາະ. ແລ້ວເຮົາກໍຈະມີ ໜຶ່ງ ແມ່ນຕື່ມໃໝ່ ແກ້ໄຂ ລຶບ ຍົກເລີກເນາະ ປະມານນີ້ເນາະ. ໜ້າຟັງຊັນຂອງການຂໍ້ມູນໂຄງການເນາະ ຟັງຊັນຂອງຂໍ້ມູນໂຄງການເຮົາຈະມີຢູ່ປະມານເທົ່ານັ້ນເນາະ. ກໍຈະມີການຄົ້ນຫາຕາມກິດຈະກຳຂອງແຜນປີບໍ ການຄົ້ນຫາຕາມຜູ້ໃຫ້ທຶນບໍ ມີໃຜແດ່ທີ່ຊ່ວຍເຫຼືອ ຊ່ວຍເຫຼືອຫຼາຍປານໃດ ອີ່ຫຍັງຕ່າງໆເນາະ ຈະແມ່ນຢູ່ໜ້າທີສອງເນາະ. ເນາະ ແລ້ວບາດນີ້ເຮົາມາຕໍ່ທີ່ຟັງຊັນທີສອງເນາະ ຄືຟັງຊັນການຂຶ້ນແຜນປີ ແລະ ຕິດຕາມໂຄງການເນາະ. ຄລິກເຂົ້າມາທີ່ຟັງຊັນທີສອງເລີຍເນາະ. ສ່ວນໜ້າຕ່າງມັນກໍຈະຄ້າຍໆກັນເນາະ ມີການເບິ່ງຕາມພາກສ່ວນຄຸ້ມຄອງ ເບິ່ງຕາມຜູ້ໃຫ້ທຶນເນາະ ເບິ່ງຕາມປີເນາະ ລະຫັດໂຄງການບໍ ຊີ້ເນາະ. ຄົ້ນຫານີ້ກໍຈະຄົ້ນຫາໂຄງການທີ່ວ່າມີການຂຶ້ນແຜນປີໄປແລ້ວເນາະ ມີການຕິດຕາມອີ່ຫຍັງຕ່າງໆເນາະ. ສ່ວນວິທີທີ່ວ່າເຮົາຈະຕື່ມໃໝ່ກໍຄືເຮົາມາຕື່ມນີ້ເນາະ. ເມື່ອກີ້ເຮົາໄດ້ປ້ອນໂຄງການໄປແລ້ວເນາະ ແຕ່ວ່າເຮົາຍັງບໍ່ໄດ້ມາສ້າງໜ້າວຽກ ສ້າງແຜນປີອີ່ຫຍັງຕ່າງໆເນາະ ຄືເຮົາມາຄລິກເຂົ້າຕື່ມ ຕື່ມນີ້ເນາະ. ຕື່ມນີ້ແລ້ວເຮົາກໍມາທີ່ປຸ່ມນີ້ເລີຍເນາະ ຄືປຸ່ມເລືອກໂຄງການເນາະ ການເນາະ. ເຮົາມາເລືອກເບິ່ງຜູ້ໃຫ້ທຶນທີ່ວ່າເຮົາໄດ້ສ້າງໂຄງການໄປເມື່ອກີ້ເນາະ. ເມື່ອກີ້ເຮົາສ້າງສອງຜູ້ໃຫ້ທຶນເນາະ ກໍຄື World Bank ແລະ ADB ເນາະ. ຄລິກເຂົ້າມາເບິ່ງເນາະ ມັນກໍຈະໂຊມາໂຄງການທີ່ວ່າເຮົາໄດ້ສ້າງໄປແລ້ວເນາະ. ແລ້ວເຮົາກໍຄລິກເລືອກ ເຮົາກໍຄລິກຕົກລົງເນາະ. ຕົກລົງມັນກໍຈະມາໂຊໃຫ້ເຮົາເລີຍເນາະ ມັນຈະໂຊອົງປະກອບທີ່ວ່າເຮົາໄດ້ຕື່ມໄປໃນເບື້ອງຕົ້ນນັ້ນເນາະ. ແລ້ວມັນກໍຈະມີປຸ່ມຢູ່ທາງລຸ່ມນີ້ເນາະ ກໍຈະມີຫຼາຍໆປຸ່ມເນາະ. ມັນກໍຈະມີປຸ່ມນີ້ແມ່ນຕື່ມອົງປະກອບຍ່ອຍເນາະ ອັນນີ້ແມ່ນຕື່ມລາຍການ ຫຼືວ່າຕື່ມກິດຈະກຳມັນເນາະ. ນີ້ກໍຈະມີລຶບລາຍການ ຫຍັບຂຶ້ນ ຫຍັບລົງເນາະ. ອັນນີ້ແມ່ນເອົາລາຍການກິດຈະກຳອອກເປັນ Excel ເນາະ. ອັນນີ້ເອົາລາຍການກິດຈະກຳເຂົ້າເນາະ. ເຊິ່ງເຮົາກໍຕ້ອງໄດ້ຕື່ມກິດຈະກຳເນາະ. ວິທີຕື່ມກິດຈະກຳກໍຄືເຮົາຕ້ອງໄດ້ເລືອກຫົວຂໍ້ອົງປະກອບເນາະ, ອົງປະກອບລົງຕິດຕາມການຮຽນການສອນເນາະ, ກິດຈະກຳມັນມີຫຍັງແດ່ເນາະ. ເຮົາຄລິກເລືອກໃສ່ຂ້າງໜ້ານີ້ ແລ້ວເຮົາມາຄລິກປຸ່ມໝາຍບວກເນາະ. ມີກິດຈະກຳໜຶ່ງ ເຮົາຕື່ມແຕ່ອັນໜຶ່ງ, ຄັນວ່າມີສອງ ເຮົາກໍຕື່ມສອງເນາະ. ກິດຈະກຳທີໜຶ່ງແມ່ນຫຍັງເນາະ? ລົງຕິດຕາມການຮຽນການສອນບໍ? ກໍຂຽນໃສ່ເນາະ. ສົມມຸດວ່າເຮົາຂຽນໃສ່ລົງຕິດຕາມການຮຽນການສອນຂອງເມືອງບໍ? ຂອງເມືອງຈຳພອນ. ອັນນີ້ເຮົາຍົກຕົວຢ່າງເນາະ. ຕົວນີ້ເດ ລົງຕິດຕາມການຮຽນການສອນຂອງເມືອງຫຍັງ? ຊົນບູລີບໍ? ປະມານນີ້ເນາະ. ເຮົາກໍຈະໄດ້ຢູ່ສອງກິດຈະກຳເນາະ. ບາດນີ້ຊື້ອຸປະກອນນີ້ເດເນາະ, ເຮົາກໍຄລິກເລືອກຕົວທຳອິດນີ້ ເຮົາກໍຄລິກຕື່ມໃສ່ເນາະ. ກິດຈະກຳເຮົາແມ່ນຫຍັງ? ຊື້ຄອມບໍ ອີ່ຫຍັງຕ່າງໆ ເຮົາກໍຂຽນໃສ່ເນາະ, ຊື້ປຶ້ມເນາະ. ຕາມຫຍັງ? ອົງປະກອບທີສາມ ກິດຈະກຳແມ່ນຫຍັງ? ຕາມແຜນລາຍຈ່າຍບໍ ຊີ້. ເຮົາກໍມາເລືອກປະເພດກິດຈະກຳ ມັນກ່ຽວຂ້ອງກັບຫຍັງເນາະ, ລົງຕິດຕາມການຮຽນການສອນ ກ່ຽວຂ້ອງກັບຫຍັງ? ການຝຶກອົບຮົມບໍ ອີ່ຫຍັງຕ່າງໆ ທຶນການສຶກສາ ເຮົາກໍມາເລືອກເອົາເນາະ. ກ່ອນການຮຽນການສອນບໍ ຊີ້. ຕົວນີ້ເດແມ່ນຫຍັງ? ຄືກັນເນາະ. ຊື້ປຶ້ມກ່ຽວກັບຫຍັງ? ອຸປະກອນການຮຽນການສອນ. ຕິດຕາມນີ້ແມ່ນຫຍັງ? ຝຶກອົບຮົມບໍ? ອັນນີ້ເຮົາຍົກຕົວຢ່າງຄ່າວໆເນາະ. ຂະແໜງການຍ່ອຍເດ ກ່ຽວກັບຂະແໜງການຍ່ອຍໃດ? ປະຖົມບໍ? ປະຖົມສຶກສາເນາະ. ແລ້ວກໍເລືອກປະຖົມສຶກສາ. ແລ້ວກໍງົບປະມານເນາະ, ງົບປະມານ ເຮົາກໍໃສ່ທຶນຊ່ວຍເຫຼືອລ້າເທົ່າໃດ, ສົມມຸດເຮົາຊິໃສ່ 200,000 ບໍ ອັນນີ້ກໍ 200,000. ຊື້ອຸປະກອນເດ ຊື້ອຸປະກອນເທົ່າໃດ? ສົມມຸດວ່າ 10,000 ຝຶກອົບຮົມເທົ່າໃດ? 10,000 ເນາະ. ປະມານນີ້ເນາະ ລາຍລະອຽດ. ທຶນລັດຖະບານມີບໍ່? ຊ່ວຍບໍ່? ມີເຮົາກໍໃສ່ເນາະ. ກູ້ຢືມເດ ມີບໍ່? ມີເຮົາກໍໃສ່. ບໍ່ມີເຮົາກໍບໍ່ໃສ່. ອອກມາປະມານຄ້າຍໆນີ້ເນາະ. ຫຼັງຈາກນັ້ນເຮົາກໍເລືອກກົດບັນທຶກເບິ່ງ. ກະລຸນາຕື່ມທີ່ຕັ້ງເປົ້າໝາຍກິດຈະກຳເນາະ. ເປົ້າໝາຍເຮົາແມ່ນຢູ່ໃສເນາະ, ເຮົາກໍເລືອກເອົາເນາະ. ສົມມຸດມື້ກີ້ນີ້ເລືອກເມືອງຈຳພອນບໍ, ເຮົາກໍມາເລືອກເມືອງຈຳພອນ ຫຼືວ່າທົ່ວສະຫວັນນະເຂດບໍເນາະ, ກໍເລືອກເອົາ. ຈາກນັ້ນເຮົາກໍບັນທຶກເນາະ, ບັນທຶກຂໍ້ມູນສຳເລັດເນາະ. ເຮົາກໍກົດອອກເນາະ, ມາຄົ້ນຫາເບິ່ງ ນີ້ເນາະ. ນີ້ເນາະ ຕົວນີ້ເນາະ ເປັນຕົວທີ່ວ່າເຮົາໄດ້ສ້າງມາແລ້ວເນາະ. ແລ້ວເຮົາສາມາດເຂົ້າໄປດັດແກ້ໄດ້ເນາະ, ກໍລະນີທີ່ວ່າມັນຍັງບໍ່ຖືກອີ່ຫຍັງເນາະ ກໍເຂົ້າມາດັດແກ້ເນາະ. ກໍລະນີແລ້ວແລ້ວ ຖືກແລ້ວ ເຮົາກໍພຽງແຕ່ຄລິກອະນຸມັດເນາະ ໃສ່ເລກທີເນາະ. ແລ້ວກໍກົດບັນທຶກເນາະ, ລົງວັນທີ ແລ້ວກໍກົດບັນທຶກເນາະ. ເລກທີເຮົາໃສ່ AB ມັນກໍຈະມາຂຶ້ນຢູ່ນີ້ເນາະ. ອັນນັ້ນກໍຈະເປັນການຕື່ມເນາະ, ເປັນການສ້າງແຜນປີເນາະ, ສ້າງແຜນປີໂຄງການເຮົາ, ສ້າງແຜນກິດຈະກຳ, ສ້າງແຜນຫຍັງຕ່າງໆເນາະ ກໍສາມາດເຂົ້າໄປແກ້ໄຂໄດ້ເນາະ. ສົມມຸດວ່າເຮົາຢາກຕື່ມເງິນໃສ່ບ່ວງໃດ ເຮົາກໍຕື່ມໃສ່ເນາະ. ສົມມຸດບ່ວງນີ້ເຮົາຢາກຕື່ມໃສ່ອີກ ເປັນ 500,000 ເນາະ ສົມມຸດວ່າຕື່ມໃສ່. ຫຼັງຈາກນັ້ນເຮົາກໍບັນທຶກເນາະ ກົດອອກ. ຫຼັງຈາກທີ່ວ່າເຮົາສ້າງແຜນກິດຈະກຳແລ້ວເນາະ ອັນນີ້ເຮົາກໍມາສ້າງຄຳສັ່ງການຈັດຕັ້ງປະຕິບັດເນາະ ຄ້າຍໆຄືກັນ ເຮົາກໍມາຄລິກຕື່ມໃໝ່ຢູ່ນີ້ເນາະ. ໄຕມາດທີໜຶ່ງ ໄຕມາດທີໜຶ່ງ ອັນນີ້ກໍຄືແຜນກິດຈະກຳເຮົາສ້າງໄປແລ້ວເນາະ ກໍມີອຸປະກອນການຮຽນການສອນເນາະ ອັນນີ້ແມ່ນລົງຕິດຕາມການຮຽນການສອນ ເຮົາໄດ້ຂຶ້ນມານີ້ເນາະ ມີ 500,000 ມີເທົ່າໃດ ແລ້ວເຮົາຊິຈ່າຍເທົ່າໃດບາດນີ້? ສົມມຸດວ່າຈ່າຍ 10,000 ຊະ ຕາມແຜນທີ່ວ່າເຮົາຂຶ້ນມາເນາະ. ທຶນຊ່ວຍເຫຼືອລ້າ ເຮົາກໍຈ່າຍ 100,000 ໃນໄຕມາດໜຶ່ງນີ້ເນາະ. ໃນເບື້ອງນີ້ເດ ຈ່າຍ 200,000 ນີ້ຈ່າຍ ບໍ່ທັນຈ່າຍເຮົາກໍບໍ່ຕີໃສ່ເນາະ ຈ່າຍ 5,000 ກໍຈະເປັນ 350,000 ເນາະ. ອັນນີ້ຕິດລົບ ສັງເກດເບິ່ງຕິດລົບ ອໍ ເຮົາໃສ່ຫ້ອງຜິດເນາະ. ບໍ່ແມ່ນໃສ່ຫ້ອງຜິດ ເຮົາຕີກາຍເນາະ. ເຮົາຂຶ້ນແຜນມາ 10,000 ແຕ່ວ່າເຮົາມາຈ່າຍ 100,000 ເນາະ ກໍຖືວ່ານັ້ນ ເຮົາກໍບັນທຶກ. ຖືກແລ້ວເຮົາກໍຄລິກອອກມາເບິ່ງເນາະ. ເຫັນບໍ່? ເວລາເຮົາເລືອກໂຄງການທີ່ວ່ານີ້ ມັນກໍຈະມາໂຊໃຫ້ເຮົາເລີຍວ່າໄຕມາດທີໜຶ່ງມີຫຍັງແດ່ ເຮົາກໍຄລິກເຂົ້າເບິ່ງເນາະ. ໄຕມາດທີໜຶ່ງເຮົາຊິຈ່າຍຢູ່ປະມານເທົ່ານີ້ເນາະ. ຖ້າວ່າເຮົາສຳເລັດແລ້ວ ເຮົາກໍພຽງແຕ່ມາຄລິກອະນຸມັດ ແລ້ວກໍໃສ່ເລກທີ່ຄືເກົ່າຫັ້ນແຫຼະເນາະ. ແລ້ວກໍລົງວັນທີ ແລ້ວກົດບັນທຶກ. ຖືວ່າສຳເລັດການສ້າງແຜນຈັດຕັ້ງປະຕິບັດຕາມໄຕມາດເນາະ. ມາສ້າງໄຕມາດສອງເນາະ ຊິເຮັດແນວໃດ? ກໍຄລິກເລືອກໂຄງການ ກໍມາຄລິກຕື່ມໃໝ່ນີ້ຄືກັນເນາະ. ເຮົາກໍເລືອກໄຕມາດສອງເນາະ. ສັງເກດເບິ່ງ ມັນບໍ່ມີຕົວເລກຫຍັງຂຶ້ນມາ ຍ້ອນຫຍັງເນາະ? ເຮົາກໍຄລິກກັບມາເບິ່ງ ເຮົາຄລິກເຂົ້າມາເບິ່ງແຜນກິດຈະກຳເຮົານີ້ກ່ອນເນາະ. ມັນບໍ່ຂຶ້ນຍ້ອນວ່າເຮົາຍັງບໍ່ໄດ້ຂຶ້ນແຜນຕົວເລກອີ່ຫຍັງໃຫ້ມັນເນາະ ເຮົາຂຶ້ນແຕ່ໄຕມາດທຳອິດເນາະ ໄຕມາດທີສອງເຮົາຍັງບໍ່ໄດ້ຂຶ້ນຫຍັງເນາະ. ຄັນເຮົາຢາກໃຫ້ມັນໄປໂຊ ເຮົາກໍພຽງແຕ່ຂຶ້ນແຜນໄຕມາດນີ້ເນາະ. ສົມມຸດວ່າ ຊິຈ່າຍເທົ່າໃດ ບໍ່ຈ່າຍເຮົາກໍບໍ່ໃສ່ເນາະ. ຈ່າຍເທົ່າໃດ ແລ້ວເຮົາກໍບັນທຶກເນາະ. ຖືກແລ້ວກົດອອກ. ຈາກນັ້ນເຮົາກໍມາຕື່ມໃໝ່ ຕື່ມໄຕມາດສອງເນາະ. ໄຕມາດສອງມັນກໍຈະຂຶ້ນມາຕາມແຜນທີ່ວ່າເຮົາໄດ້ຂຶ້ນໄປໃນອັນແຜນກິດຈະກຳຫັ້ນເນາະ ວ່າກິດຈະກຳຕົວທີໜຶ່ງນີ້ ເຮົາຊິຈ່າຍ ເຮົາຂຶ້ນແຜນມາເທົ່ານີ້ ແຕ່ວ່າເຮົາຊິໃຊ້ຈ່າຍໄປເທົ່າໃດເນາະ ເຮົາກໍຂຽນໃສ່ເນາະ. ສົມມຸດວ່າເຮົາໃຊ້ຈ່າຍເບິດເລີຍຊະເນາະ ຕາມທີ່ວ່າຂຶ້ນມາເນາະ. ຖ້າວ່າແລ້ວແລ້ວ ເຮົາກໍຄລິກອະນຸມັດ ໃສ່ເລກທີ່ ແລ້ວກໍບັນທຶກເນາະ. ນີ້ ມັນກໍຈະຂຶ້ນມາໂຊເນາະ ໂຄງການໂຕນີ້ເນາະ ແຜນສອງໄຕມາດແລ້ວເນາະ ທີ່ວ່າໃຊ້ຈ່າຍໄປເນາະ. ຫຼັກກໍຊິມີປະມານນັ້ນເນາະ. ຖ້າວ່າເຮົາຍັງບໍ່ໄດ້ຢັ້ງຢືນ ເຮົາກໍສາມາດລົບໄດ້ເນາະ. ຫຼືວ່າເຮົາບໍ່ນັ້ນ ເຮົາກະສາມາດຄລິກເຂົ້າດັດແກ້ໄດ້ເນາະ ຄັນວ່າມັນຍັງບໍ່ຖືກອີ່ຫຍັງຫັ້ນນະ ກະສາມາດຄລິກເຂົ້າມາດັດແກ້ໄດ້ເນາະ. ຖ້າວ່າເຮົາຢາກເຮັດໃໝ່ ເຮົາກະພຽງແຕ່ຄລິກເລືອກ ແລ້ວເຮົາກະລົບເນາະ. ສ່ວນໂຕທີ່ວ່າເຮົາອະນຸມັດໄປແລ້ວ ເຮົາຊິລົບໄດ້ບໍ່? ລອງລົບເບິ່ງເນາະ ກະບໍ່ສາມາດລົບໄດ້ເນາະ. ຫຼັກກະຊິມີປະມານນັ້ນເນາະ ສຳລັບຟັງຊັນທີສອງ ກະຄືຟັງຊັນການຂຶ້ນແຜນປີ ແລະ ການຕິດຕາມໂຄງການເນາະ. ບາດນີ້ເຮົາມາທີ່ຟັງຊັນທີສາມ ບາດນີ້ ຟັງຊັນທີສາມ ຄົ້ນຫາກິດຈະກຳເນາະ. ຟັງຊັນນີ້ກະບໍ່ມີຫຍັງເນາະ ກະເປັນຟັງຊັນທີ່ວ່າການຄົ້ນຫາກິດຈະກຳເນາະ. ຫຼັກກະມີນີ້ເນາະ ເລືອກການຄົ້ນຫາ ເລືອກຕາມຫຍັງ ເລືອກຕາມພາກສ່ວນ ເປົ້າໝາຍບໍ ຫຼືວ່າປະເພດການຮ່ວມມື ຫຼືວ່າຄົ້ນຕາມຜູ້ໃຫ້ທຶນເນາະ ຄົ້ນຕາມລະຫັດໂຄງການອີ່ຫຍັງຕ່າງໆເນາະ. ຄັນວ່າເຮົາບໍ່ນັ້ນ ເຮົາກະຄລິກຄົ້ນຫາເລີຍເນາະ ມັນກະຈະອອກມາເບິດເນາະ ໂຄງການທຸກຢ່າງເນາະ ທຸກໂຄງການທີ່ວ່ານອນໃນກະຊວງສຶກສາເນາະ ກະຈະຂຶ້ນມານີ້. ຖ້າວ່າເຮົາຢາກຄັດຈ້ອນເຂົ້າໄປອີກ ເຮົາກະພຽງແຕ່ມາເລືອກເນາະ ສຳລັບປີ 2024 ມີບໍ່ ແຕ່ 13 ໂຄງການເນາະ. ເຮົາຢາກເບິ່ງປີ 2023 ມີຈັກໂຄງການເນາະ ເກົ້າໂຄງການເນາະ 2022 ເນາະ ປະມານນີ້ເນາະ. ຟັງຊັນຄົ້ນຫາໂຄງການກະບໍ່ມີຫຍັງ. ສົມມຸດເຮົາຢາກຄົ້ນຫາຕາມປະເພດກິດຈະກຳ ກໍ່ສ້າງສ້ອມແປງເນາະ ຫຍັງແດ່ ກະມີແຕ່ສີ່ເນາະ ຊື່ໂຄງການຫຍັງນີ້ເນາະ ປະມານນີ້ເນາະ. ອຸປະກອນບໍ່ມີເນາະ. ຄົ້ນຕາມເບິ່ງຕາມຜູ້ໃຫ້ທຶນ ຄລິກເລືອກອອສເຕຣເລຍ ຄົ້ນຫາເບິ່ງ ຈະມີຫຼາຍເນາະ ມີ 27 ເນາະ. ກະຊິມີເທົ່ານີ້ເນາະ ຟັງຊັນການຄົ້ນຫາຂໍ້ມູນໂຄງການເນາະ. ເຮົາກະມາຕໍ່ທີ່ລາຍງານເນາະ ຊຶ່ງລາຍງານ ສົມມຸດເຮົາກະມາເຂົ້າຢູ່ປຸ່ມນີ້ເນາະ ປຸ່ມລາຍງານ ມັນກະຈະປາກົດມີສາມຢ່າງເນາະ ສາມຢ່າງເນາະ. ແລ້ວກະມັນຈະມີລາຍງານ ມີສັງລວມ ມີແຜນ 5 ປີເນາະ. ເຮົາມາເບິ່ງໂຕລາຍງານກ່ອນເນາະ ຄລິກເບິ່ງເນາະ. ເຊິ່ງລາຍງານນີ້ມັນກະຈະມີຢູ່ສາມປະເພດລາຍງານເນາະ. ລາຍງານທີໜຶ່ງແມ່ນລາຍງານໂດຍຫຍໍ້ກ່ຽວກັບວຽກງານຄຸ້ມຄອງແຜນໂຄງການເນາະ. ຄລິກເຂົ້າມາເບິ່ງເນາະ ມັນກະຈະໂຊຕົວຢ່າງໃຫ້ເຮົາເລືອກເນາະ ວ່າເຮົາຊິເບິ່ງລາຍງານຕາມຫຍັງ. ສົມມຸດຂັ້ນຄຸ້ມຄອງເນາະ ເຮົາຢາກເບິ່ງໂຕໃດເນາະ. ສົມມຸດວ່າເປັນຂັ້ນແຂວງ ຂັ້ນເມືອງ ກະຈະຂຶ້ນຂອງເມືອງໃຜເມືອງມັນເນາະ. ສົມມຸດເຮົາຢາກເບິ່ງຂອງກົມແຜນການ ກົມການເງິນ ບໍ່ຫຍັງຕ່າງໆເນາະ. ເຮົາຢາກເບິ່ງລວມ ເຮົາກະບໍ່ເລືອກຫຍັງເນາະ. ໃນປີໃດເນາະ ສົມມຸດວ່າປີ 2024 ເນາະ ຕາມໄຕມາດໃດເນາະ. ຄັນເຮົາບໍ່ຢາກເລືອກ ເຮົາກະເລືອກ 12 ເດືອນເລີຍເນາະ ປີໜຶ່ງເລີຍ. ອັນນີ້ປະເພດການຮ່ວມມືເນາະ ເຮົາຢາກເລືອກເບິ່ງກະໄດ້ເນາະ ເຈາະຈົງວ່າຫຼາຍຝ່າຍມີບໍ່ ອີ່ຫຍັງສອງຝ່າຍ ອີ່ຫຍັງຕ່າງໆເນາະ. ນີ້ເຮົາເລືອກລວມເນາະ ແລ້ວກະເຮົາຄລິກຕົກລົງ. ມັນກະຈະໂຊໃຫ້ເຮົາເບິ່ງວ່າ ການຈັດຕັ້ງປະຕິບັດປີ 2024 ເນາະ ຫົວໜ່ວຍເງິນ US ເນາະ. ສົມມຸດວ່າມີເທົ່ານີ້ໂຄງການເນາະ ມີ 10 ໂຄງການເນາະ. ກົມແຜນການມີຫຍັງແດ່ ມີໂຄງການນີ້ເນາະ ໜຶ່ງ ສອງ ສາມ ສີ່ເນາະ ມີເງິນເທົ່າໃດ ອີ່ຫຍັງປະມານນີ້ເນາະ ໂດຍຫຍໍ້. ຄັນເຮົາຢາກເບິ່ງລາຍລະອຽດຕື່ມ ເຮົາກະມາຄລິກເບິ່ງເນາະ ລາຍການໂຄງການເນາະ. ຈະມາໂຊໂຕນີ້ໃຫ້ເຮົາເນາະ ມັນຈະສັງລວມໃຫ້ເຮົາວ່າ ມີຮູບແບບແຜນງານ ມີທັງເບິດເຈັດແຜນງານ ຄືແຜນງານພັດທະນາຂະແໜງການສຶກສາ ຈ້າງງານເນາະ ຊື່ໂຄງການຫຍໍ້ມານີ້ເນາະ ໄດ້ຮັບສະໜັບສະໜູນຈາກຜູ້ໃຫ້ທຶນຜູ້ນີ້ເນາະ ມູນຄ່າຊ່ວຍເຫຼືອເທົ່ານີ້ໂດລາ ໄລຍະໂຄງການ 2020 ຫາ 2025 ເນາະ. ແຜນງານທີສອງບໍ ອີ່ຫຍັງ ເວລາເຮົາຄລິກເລືອກລາຍງານໂຄງການເນາະ ມັນກະຈະມາໂຊໃຫ້ເຮົາຢູ່ນີ້ເນາະ. ມີຫຍັງ ໂຄງການໄດ້ຮັບ ມີເທົ່ານີ້ເນາະ. ສ່ວນລາຍງານໂຕນີ້ເນາະ ຈຸດດີຂອງມັນກໍຄືມັນຈະເປັນຄ້າຍໆວ່າ ເຮົາສາມາດປັບແຕ່ງໄດ້ເນາະ insert ອີ່ຫຍັງຕ່າງໆເນາະ. ມັນຈະເປັນແບບວ່າເບສິກເນາະ ເບສິກ Word ເນາະ ມັນຈະຄ້າຍໆຄື Word ຫັ້ນແຫຼະ. ກະມັນເປັນ Word ເລີຍແຫຼະເນາະອາຈານເນາະ ເປັນ Word ແຕ່ວ່າເປັນເບສິກຫັ້ນນະ ມັນຈະ ຊິວ່າມັນຈະຄ້າຍໆຄື Word ເວີຊັນເກົ່າຫັ້ນນະ ແຕ່ວ່າເຮົາສາມາດປັບໄດ້ເນາະ ສົມມຸດວ່າປັບຟອນ ປັບອີ່ຫຍັງໄດ້ເນາະ ຄືກັບ Word ເນາະ ຕ່າງແຕ່ວ່າມັນອາດຈະບໍ່ຄື Word ໃນເວີຊັນປີ 2016 17 18 19 ເນາະ ທີ່ວ່າເຮົາໃຊ້ໃນຄອມເຮົານະ ແຕ່ວ່າມັນກະເປັນການສາມາດເຮົາແປງເບື້ອງຕົ້ນໄດ້ຫັ້ນແຫຼະເນາະ. ເຮົາສາມາດແປງຟອນ ແປງອີ່ຫຍັງໄດ້ ສົມມຸດໂຕໃດບໍ່ຖືກ ເຮົາຢາກເພີ່ມ ເຮົາກໍສາມາດຄີເພີ່ມໄດ້ເນາະ. ຍົກຕົວຢ່າງ ເຮົາຢາກຂຽນຕື່ມໃສ່ຊີ້ ຕື່ມໃສ່ເນາະ ເຮົາກໍສາມາດຂຽນໄດ້ເນາະ. ຫຼືວ່າເຮົາຢາກແປງແຕ່ງ ເຮົາຢາກໃສ່ໂລໂກ້ບໍເນາະ ເຮົາກໍມາຄລິກ insert ເນາະ. ແລ້ວກໍເຮົາກໍເອົາໂລໂກ້ທຸງຊາດບໍ ອີ່ຫຍັງມາໃສ່ເນາະ. ໃສ່ຫົວຂໍ້ ຢາກໃສ່ຫຍັງເພີ່ມເຕີມນະ ເຮົາສາມາດແປງລາຍງານໄດ້ເນາະ. ປະມານນີ້ເນາະ ລາຍງານທີໜຶ່ງເນາະ. ສ່ວນເຮົາມາເບິ່ງລາຍງານທີສອງເນາະ ລາຍງານທີສອງນີ້ ມັນຈະຂຽນວ່າລາຍງານໂຄງການ ODA ເທິງແຜນທີ່ເນາະ. ເຮົາຄລິກເຂົ້າມາເບິ່ງເນາະ. ເຊິ່ງໂຕນີ້ເນາະ ມັນຈະເປັນຄ້າຍໆຄືເວັບໄຊເນາະ ເວັບໄຊທີ່ວ່າກຳລັງພັດທະນາເນາະ. ຄ້າຍໆວ່າເວັບໄຊນີ້ມັນຈະສັງລວມໂຄງການທີ່ວ່ານອນໃນກະຊວງສຶກສາເຮົານີ້ເນາະ. ອັນນີ້ໜ້າຕ່າງຫຼັກມັນກໍຈະແຍກຕາມຜູ້ໃຫ້ທຶນເນາະ ວ່າຜູ້ໃຫ້ທຶນເຮົາ ອອສເຕຣເລຍຊ່ວຍເຫຼືອເທົ່າໃດເນາະ ຈັກເປີເຊັນ ມັນຕີເປັນເປີເຊັນໃຫ້ເຮົາເນາະ. ຈະມີຫຼາຍໆຢ່າງເນາະ ຕ່າງແຕ່ວ່າເວັບໄຊນີ້ກະຢູ່ໃນຊ່ວງທີ່ກຳລັງພັດທະນາເນາະ. ກໍຈະແຍກຕາມອັດຕາສ່ວນງົບປະມານ ຕາມແຫຼ່ງທຶນເນາະ ກໍຈະບອກເນາະ ສົມມຸດສີຟ້າແມ່ນຫຍັງ ສີມ່ວງແມ່ນຫຍັງເນາະ. ສີຟ້າແມ່ນທຶນລັດຖະບານ ສີມ່ວງແມ່ນທຶນຊ່ວຍເຫຼືອລ້າ ສີຢາກອອກຄ້ຳໆນີ້ແມ່ນທຶນກູ້ຢືມເນາະ ພາກເອກະຊົນແມ່ນສີເຫຼືອງເນາະ. ຈະແຍກໃຫ້ເຮົາເນາະ ອັນນີ້ເປັນພາບລວມເນາະ. ຊິປະມານມີເທົ່ານີ້ເນາະ ລາຍງານໂຕທີສອງເນາະ. ສ່ວນລາຍງານໂຕທີສາມ ເປັນລາຍງານໂດຍຫຍໍ້ກ່ຽວກັບວຽກງານຄຸ້ມຄອງແຜນງານໂຄງການເນາະ. ຈະຄ້າຍໆກັບລາຍງານໂຕທີໜຶ່ງເນາະ ເລືອກພາກສ່ວນເນາະ ສົກປີເທົ່າໃດເນາະ 2024 ອັນນີ້ໄດ້ 12 ເດືອນເນາະ. ແລ້ວກະປະເພດຜູ້ໃຫ້ທຶນ ຫຼືວ່າເຮົາສາມາດເລືອກເບິ່ງຕາມຜູ້ໃຫ້ທຶນໄດ້ເນາະ. ອັນນີ້ເຮົາຊິເລືອກລວມໆເນາະ ກໍຈະມາໂຊນີ້ເນາະ ເຮົາກໍຄລິກເບິ່ງເນາະ ມັນກໍຈະສັງລວມໃຫ້ເຮົາເນາະ. ເຮົາສາມາດເອົາລາຍງານພວກນີ້ໄປເຮັດດັດແຕ່ງເປັນລາຍງານຕາມຄວາມຕ້ອງການເຮົາໄດ້ເນາະ. ສົມມຸດອັນນີ້ມັນສັງລວມອອກມາໃຫ້ເຮົາວ່າ ຕາມທີ່ວ່າເຮົາເລືອກເມື່ອກີ້ນີ້ເນາະ ປີ 2014 ມີແຜນງານທັງເບິດ ມີເຈັດແຜນງານເນາະ ມີຊື່ແຜນງານຫຍັງເນາະ ເປັນເງິນເທົ່າໃດອີ່ຫຍັງເນາະ ມັນກໍຈະຈັດລຽງໃຫ້ເຮົາມາເນາະ. ເຮົາກໍສາມາດແປງໄດ້ເນາະ ຄືເຮົາໄດ້ອະທິບາຍໄປເນາະ ແປງໄດ້ເນາະ ເພີ່ມ ສົມມຸດວ່າເພີ່ມໂຕເຂັ້ມໂຕຫຍັງກໍໄດ້ເນາະ ໂຕອຽງໂຕຫຍັງ ປັບຟອນກໍໄດ້ເນາະ ສະຫຼາດ OT ຈັ່ງຊີ້ ສາມາດປັບຫຍັງຄ້າຍໆຄື Word ແຫຼະ ຕ່າງແຕ່ວ່າມັນຈະເປັນເບສິກ Word ເນາະ. ບາງຟັງຊັນທີ່ວ່າອັບເດດມາໃໝ່ ມັນກໍອາດຈະຍັງບໍ່ມີຄ້າຍໆຄື Word ໃນຄອມເຮົາເນາະ ຕ່າງແຕ່ວ່າເຮົາກໍສາມາດປັບປ່ຽນໄດ້ເນາະ ຕາມຄວາມຕ້ອງການເຮົາເນາະ. ກໍຖືວ່າເບິດໄປເນາະ ໂຕຟັງຊັນທຳອິດລາຍງານນີ້ເນາະ. ເຮົາມາເບິ່ງສັງລວມເນາະ ສັງລວມນີ້ກະຄ້າຍໆຄືກັນເນາະ. ເຮົາກໍຈະມາເລືອກເນາະ ໜຶ່ງແມ່ນຫຍັງ ລາຍງານ ເຮົາຈະເລືອກປະເພດລາຍງານໃດເນາະ ຕາຕະລາງສັງລວມງົບປະມານ ຂອງແຕ່ລະໂຄງການຕາມໄຕມາດບໍ ຫຼືວ່າສັງລວມປະເພດງົບປະມານແຍກຕາມແຂວງບໍ. ຕາລາງສັງລວມງົບປະມານຂະແໜງການຍ່ອຍແຍກຕາມປະເພດກິດຈະກຳບໍ ອີ່ຫຍັງ ເຮົາກໍສາມາດເລືອກເອົາຫົວຂໍ້ໄດ້ເນາະ. ເຮົາເລືອກຕາມໄຕມາດເນາະ ປີໃດ 2024 ຂັ້ນຄຸ້ມຄອງກະຊວງສຶກສາຈັດຕັ້ງປະຕິບັດ ຂຶ້ນກັບພາກສ່ວນໃດເນາະ ກໍເລືອກຜູ້ໃຫ້ທຶນເດ້. ອັນນີ້ເຮົາເບິ່ງທຸກເມືອງ ເຮົາກໍຄລິກເອົາ ແຕ່ວ່າເຮົາບໍ່ເບິ່ງ ເຮົາກໍມີແຕ່ຄລິກພິມເລີຍເນາະ. ອັນນີ້ກໍຈະເປັນລາຍງານຂອງເຮົາເນາະ ຈະໂຊວ່າປີ 2024 ມີເທົ່ານີ້ເທົ່ານີ້ໂຄງການເນາະ. ເຮົາກໍສາມາດເລືອກປະເພດອື່ນໄດ້ເນາະ ແຍກຕາມແຂວງເດ້ ມີບໍ່ເນາະ. ແຍກຕາມແຂວງກໍຈະໂຊມາວ່າແຂວງນະຄອນຫຼວງທຶນຊ່ວຍເຫຼືອເທົ່າໃດເນາະ ເປັນປະມານນີ້ເນາະ. ສົມມຸດລາຍງານໂຕທີສາມ ແຍກຕາມຂະແໜງການຍ່ອຍ ຕາມແຕ່ລະກິດຈະກຳເນາະ ຈະໂຊມາວ່າ ກໍ່ສ້າງສ້ອມແປງເນາະ ຢູ່ໃນສຶກສາຊັ້ນປະຖົມມີເທົ່າໃດເນາະ ຈຳນວນເງິນເນາະ. ອັນນີ້ເຮົາເລືອກລວມເນາະ ແຕ່ວ່າເຮົາສາມາດເລືອກແຍກເປັນແຕ່ລະແຂວງ ແຕ່ລະແຂວງ ແຕ່ລະເມືອງໄດ້ເນາະ. ລາຍງານໂຕທີສີ່ ຄ້າຍໆຄືກັນເນາະ. ຈະໃຫ້ເຮົາສາມາດເລືອກແຂວງໄດ້ເນາະ ທາງລຸ່ມເນາະ. ສົມມຸດແຂວງນະຄອນຫຼວງ ພິມໄປມີບໍ່ເນາະ ກໍຈະໂຊແຕ່ລະນະຄອນຫຼວງມາເນາະ ແລ້ວກໍຂອງແຕ່ລະເມືອງເນາະ. ຈະເບິດໄປເນາະ ໜ້າສັງລວມເນາະ. ອັນນີ້ແຜນ 5 ປີເຮົາເດ້ ຄ້າຍໆຄືກັນເນາະ. ເຮົາເລືອກຈັດຕັ້ງປະຕິບັດແມ່ນຫຍັງເນາະ. ແຕ່ອັນນີ້ກໍໜ້າຈະແມ່ນຢູເຊີຂັ້ນແອດມິນເນາະ ເປັນຄົນເບິ່ງເນາະ. ແຕ່ກະຢູເຊີຂັ້ນເມືອງຂັ້ນແຂວງນີ້ກະແລ້ວແຕ່ເນາະວ່າສິດຂັ້ນຄຸ້ມຄອງເພິ່ນສາມາດເປີດໃຫ້ເບິ່ງໄດ້ເທົ່າໃດເນາະ. ກະຊິມີເທົ່ານັ້ນເນາະ ລະບົບຫຼັກໆຂອງລະບົບ ODA ເຮົາເນາະ ກໍຈະມີຂໍ້ມູນໂຄງການເນາະ, ຂຶ້ນແຜນໂຄງການ, ຕິດຕາມໂຄງການເນາະ, ຄົ້ນຫາກິດຈະກຳເນາະ ແລ້ວກະລາຍງານເນາະ. ຫຼັກໆກໍຊິມີເທົ່ານັ້ນເນາະອາຈານເນາະ, ກະມີແຕ່ລອງປະຕິບັດເບິ່ງເນາະ. ຖ້າວ່າມີຂໍ້ສົງໄສໃດເນາະ ກະສາມາດສອບຖາມໄດ້ເນາະ ຕິດຕໍ່